ພະທຳເພງຄຳຄວນ. ຄຳນຳ. ພະທຳເພງຄຳຄວນເປັນໜັງສືທີ່ຮວບຮວມກາບກອນແຫ່ງການຮ້ອງໄຫ້ຄຳຄວນຫ້າບົດ, ຊຶ່ງກ່າວເຖິງນະຄອນເຢຣູຊາເລັມຖືກທຳລາຍໃນປີ 586 ກ່ອນຄຣິສຕະຈັກກະລາດ, ອັນສືບເນື່ອງມາຈາກການທຳລາຍ ແລະ ການຖືກຈັບໄປເປັນສະເລີຍໃນຕ່າງຖິ່ນ. ເຖິງແມ່ນວ່າເນື້ອຄວາມສ່ວນຫຼາຍໃນພະທຳເຫຼັ້ມນີ້ເປັນການຮ້ອງໄຫ້ໄວ້ທຸກກໍຕາມ, ແຕ່ກໍຍັງມີຂໍ້ຄວາມທີ່ກ່າວເຖິງການໄວ້ວາງໃຈໃນພະເຈົ້າ ແລະ ຄວາມຫວັງໃນອະນາຄົດ. ຊາວຢິວໄດ້ໃຊ້ບົດກາບກອນເຫຼົ່ານີ້ສຳລັບການນະມັດສະການໃນວັນອົດອາຫານ ແລະ ໃນວັນໄວ້ທຸກປະຈຳປີ, ເພື່ອເປັນພິທີລະນຶກເຖິງຄວາມພິນາດຂອງຊາດໃນປີ 586 ກ່ອນຄຣິສຕະຈັກກະລາດ. ບົດທີ 1 ຄວາມໂສກເສົ້າຂອງນະຄອນເຢຣູຊາເລັມ. ຂໍ້ທີ 1 ນະຄອນເຢຣູຊາເລັມເອີຍ, ບັດນີ້ນອນຢຽດຢູ່ດຽວດາຍ. ຄັ້ງໜຶ່ງເປັນນະຄອນທີ່ມີປະຊາຊົນໜາແໜ້ນ ແລະ ຄັ້ງໜຶ່ງນັ້ນກໍໄດ້ຮັບກຽດຈາກຊາວໂລກາ. ແຕ່ມາບັດນີ້ເຈົ້າພັດເປັນດັ່ງແມ່ໝ້າຍ. ເຈົ້າເປັນເຈົ້າຍິງໃນທ່າມກາງເມືອງທັງຫຼາຍ, ແຕ່ບັດນີ້ຖືກລົດກຽດລົງຕົກເປັນທາດຊະແລ້ວ. ຂໍ້ 2 ນາງຈຶ່ງຮ້ອງໄຫ້ຕະຫຼອດທັງຄືນ, ນ້ຳຕາຫຼັ່ງໄຫຼຖ້ວມລົງອາບແກ້ມ. ເພື່ອນຝູງໃນອະດີດກໍບໍ່ເຫຼືອເພື່ອປອບໃຈ. ບັດນີ້ພັນທະມິດຕ່າງກໍຫັກຫຼັງຕໍ່ສູ້ນາງແລ້ວ. ຂໍ້ 3 ຊາວຢູດາຕົກເປັນທາດຂາດຜູ້ຊ່ວຍເຫຼືອ, ທັງຖືກບັງຄັບໃຫ້ໜີຫ່າງໄກຈາກເມືອງບ້ານ. ພວກເຂົາອາໄສຢູ່ໃນແດນອື່ນ, ບໍ່ມີບ່ອນເປັນຂອງຕົນເອງ, ຖືກອ້ອມດ້ວຍສັດຕູ, ບໍ່ມີທາງທີ່ຈະປົບໜີໄປໄດ້. ຂໍ້ 4 ບັດນີ້ຈຶ່ງບໍ່ມີຜູ້ໃດມາເຝົ້າທີ່ພະວິຫານເພື່ອນະມັດສະການໃນວັນສັກສິດຕ່າງໆ. ຍິງສາວເຄີຍຮ້ອງເພງຢູ່ທີ່ນັ້ນກໍທົນທຸກຄືກັນ. ບັນດາປະໂລຫິດມີແຕ່ຮ້ອງຄວນຄາງທັງສິ້ນ. ປະຕູທາງເຂົ້ານະຄອນກໍວ່າງເປົ່າ. ພູເຂົາຊີໂອນກໍໂສກເສົ້າເຈັບປວດໃນຊີວີ. ຂໍ້ທີ 5 ພວກສັດຕູໄດ້ເປັນນາຍເໜືອນາງ. ພວກເຂົາໄດ້ຍຶດເອົານາງໃຫ້ຢູ່ໃຕ້ອຳນາດ. ຍ້ອນນາງເຮັດບາບ, ພະເຈົ້າຢາເວຈຶ່ງໃຫ້ນາງທົນທຸກ. ລູກໆຂອງນາງນັ້ນຕ່າງກໍຖືກຈັບໄປ. ຂໍ້ 6 ເປັນພຽງແຕ່ອະດີດທີ່ນະຄອນເຢຣູຊາເລັມຮຸ່ງເຮືອງ. ພວກເຈົ້ານາຍຂອງນາງກໍອ່ອນແຮງດັ່ງກວາງທີ່ອຶດຢາກ, ຊຶ່ງກຳລັງທີ່ຕົນມີຢູ່ນັ້ນກຳລັງຈະໝົດໄປ, ໃນຂະນະທີ່ປົບໜີຈາກນາຍພານຕາມລ່າ. ຂໍ້ 7 ບັດນີ້ເມື່ອຕົກຢູ່ໃນສະພາບຮົກຮ້າງເພພັງ, ນະຄອນເຢຣູຊາເລັມກໍຄິດເຖິງສິ່ງຮຸ່ງເຮືອງໃນອະດີດ. ເມື່ອນາງຢູ່ໃນກຳມືຂອງສັດຕູນັ້ນ, ກໍບໍ່ມີຜູ້ໃດຊ່ວຍເຫຼືອນາງ. ຜູ້ທີ່ຊະນະເພາະຕົນລົ້ມຈົມກໍຫົວຂວັນໃສ່ຊ້ຳ. ຂໍ້ 8 ກຽດສັກສີທີ່ເຄີຍມີນັ້ນກໍສູນສິ້ນໝົດໄປ. ນາງເປືອຍຕົວ ແລະ ຖືກຄົນດູໝິ່ນປະໝາດ. ນາງຄຳຄວນ ແລະ ລີ້ໜ້າດ້ວຍຄວາມອັບອາຍ. ນະຄອນເຢຣູຊາເລັມເປັນມົນທິນດ້ວຍຕົນເຮັດບາບ. ຂໍ້ 9 ມົນທິນຂອງນາງນັ້ນເບິ່ງເຫັນໄດ້ງ່າຍດາຍ, ແຕ່ນາງບໍ່ຫ່ວງໃຍນຳຊະຕາກຳຂອງຕົນຈັກດີ. ນາງລົ້ມແຮງໂພດຈົນບໍ່ມີຜູ້ໃດສາມາດປອບໃຈ. ຂ້າແດ່ພະເຈົ້າຢາເວໂຜດເມດຕາ, ເພາະສັດຕູຂອງນາງໄດ້ຊະນະ. ຂໍ້ທີ 10 ພວກສັດຕູເຂົ້າມາປຸ້ນມາລັກເອົາຊັບສົມບັດທັງໝົດທີ່ນາງມີຢູ່ນັ້ນ. ນາງໄດ້ເຫັນພວກສັດຕູເຂົ້າໄປໃນພະວິຫານທີ່ພະເຈົ້າຫ້າມປາມບໍ່ໃຫ້ຄົນຕ່າງຊາດເຂົ້າ. ຂໍ້ທີ 11 ປະຊາຊົນຄຳຄວນຂະນະທີ່ຊອກຫາເຂົ້າຈີ່ກິນ. ພວກເຂົາແລກປ່ຽນຊັບສິນກັບອາຫານເພື່ອໃຫ້ມີຊີວິດຢູ່. ຊາວເມືອງຮ້ອງຂຶ້ນວ່າ, ຂ້າແດ່ພະເຈົ້າຢາເວ ຂໍຊົງໂຜດຫຼຽວເບິ່ງດ້ວຍ, ເບິ່ງວ່າຍາກຈົນເທົ່າໃດ. ຂໍ້ທີ 12 ນາງຮ້ອງໃສ່ທຸກຄົນຜ່ານໄປວ່າ, ເບິ່ງຂ້ອຍແດ່, ບໍ່ມີຜູ້ໃດທີ່ເຈັບປວດເໝືອນດັ່ງຂ້ອຍ. ເປັນຄວາມເຈັບປວດທີ່ພະເຈົ້າຢາເວໄດ້ນຳມາໃຫ້ຂ້ອຍໄດ້ຮັບຄາວທີ່ພະອົງໂກດຮ້າຍ. ຂໍ້ທີ 13 ພະອົງໄດ້ສົ່ງໄຟຈາກເບື້ອງເທິງລົງມາ, ເປັນໄຟທີ່ລຸກໄໝ້ຢູ່ພາຍໃນຈິດໃຈຂ້ອຍ. ພະອົງໄດ້ຫ້າງແຮ້ວໃສ່ຂ້ອຍ ແລະ ເຮັດໃຫ້ລົ້ມລົງກັບພື້ນດິນ, ປະຖິ້ມຂ້ອຍໃຫ້ເຈັບປວດຢູ່ຢ່າງນັ້ນ. 14 ພະອົງບັນທຶກທຸກການບາບທີ່ຂ້ອຍໄດ້ເຮັດມາ, ແລ້ວກໍມັດທັງໝົດລວມເຂົ້າໃສ່ກັນໄວ້. ພະອົງຫ້ອຍບາບເຫຼົ່ານັ້ນໃສ່ໄວ້ເທິງຄໍ, ຂ້ອຍຈຶ່ງອ່ອນເພຍເພາະບາບກຳນັ້ນໜັກຫຼາຍ. ພະເຈົ້າຢາເວມອບຂ້ອຍໃຫ້ເຫຼົ່າສັດຕູ, ແລະ ຂ້ອຍກໍບໍ່ມີຜູ້ໃດຊ່ວຍຂ້ອຍຕໍ່ສູ້ພວກເຂົາໄດ້. ຂໍ້ 15 ອົງພະຜູ້ເປັນເຈົ້າໄດ້ຫົວເຍີ້ຍທະຫານຂອງຂ້ອຍທັງໝົດ, ສົ່ງກອງທັບມາທຳລາຍພວກຊາຍໜຸ່ມຂອງຂ້ອຍ. ອົງພະຜູ້ເປັນເຈົ້າໄດ້ຢຽບຍ່ຳປະຊາຊົນຂອງຂ້ອຍລົງ ດັ່ງໝາກອະງຸ່ນຢູ່ໃນໂຮງບີບເຫຼົ້າອະງຸ່ນນັ້ນ. 16 ເຫດສະນັ້ນຂ້ອຍຈຶ່ງຮ້ອງໄຫ້ອອກມາ ຈົນເບົ້າຕາທັງສອງນອງດ້ວຍນ້ຳຕາທັງສິ້ນ. ບໍ່ມີຜູ້ໃດອ່ອຍໃຈຂ້ອຍໄດ້, ບໍ່ມີຜູ້ໃດໃຫ້ກຳລັງໃຈ. ສັດຕູໄດ້ຊະນະຂ້ອຍ, ປະຊາຊົນບໍ່ເຫຼືອຫຍັງຈັກຢ່າງ. ຂໍ້ 17 ຂ້ອຍເດມືອອກເພື່ອວິງວອນໃຫ້ຄົນຊ່ວຍເຫຼືອ, ແຕ່ກໍບໍ່ມີຜູ້ໃດຊ່ວຍເຫຼືອຂ້ອຍໄດ້. ພະເຈົ້າຢາເວໄດ້ເອີ້ນໃຫ້ສັດຕູມາຕໍ່ສູ້ຂ້ອຍທຸກທິດທາງ. ພວກເຂົາເຮັດຕໍ່ຂ້ອຍດັ່ງເຮັດກັບສິ່ງທີ່ເປິເປື້ອນ. 18 ແຕ່ພະເຈົ້າຢາເວຊົງຊອບທຳ, ເພາະຂ້ອຍບໍ່ໄດ້ເຊື່ອຟັງພະອົງ ຈຶ່ງເປັນຢູ່ຢ່າງນີ້. ຈົ່ງຟັງຂ້ອຍເຖີນ, ປະຊາຊົນທົ່ວທຸກບ່ອນເອີຍ, ຈົ່ງຫຼຽວເບິ່ງດູຄວາມເຈັບປວດຂອງຂ້ອຍ. ຊາຍໜຸ່ມ ແລະ ຍິງສາວທີ່ຂ້ອຍມີຢູ່ທັງໝົດ ກໍຖືກຈັບໄປເປັນສະເລີຍທັງສິ້ນ. ຂໍ້ 19 ຂ້ອຍໄດ້ເອີ້ນຫາໝູ່ເພື່ອນທີ່ເຄີຍຮັກແພງກັນ, ແຕ່ພວກເຂົາບໍ່ຍອມໃຫ້ຄວາມຊ່ວຍເຫຼືອແກ່ຂ້ອຍ. ພວກປະໂລຫິດ ແລະ ຜູ້ນຳກໍລົ້ມຕາຍຢູ່ໃນເມືອງ, ຂະນະທີ່ພວກເຂົາຊອກຫາອາຫານກິນໃຫ້ມີຊີວິດຢູ່. ຂໍ້ 20 ຂ້າແດ່ພະເຈົ້າຢາເວ, ຂໍຊົງໂຜດເບິ່ງຂ້ານ້ອຍດ້ວຍ. ເຈັບປວດ ແລະ ທຸກໃຈເຫຼືອທີ່ຈະກ່າວ. ຫົວໃຈຂ້ານ້ອຍເຈັບປວດເພາະມີບາບໜາ. ຄົນຂ້າກັນຕາມຖະໜົນ, ມີຄົນຕາຍທີ່ເຮືອນດ້ວຍ. ຂໍ້ 21 ໂຜດຟັງຄຳຄ່ຳຄວນດ້ວຍ, ເພາະຂາດຜູ້ອ່ອຍໃຈ. ສັດຕູຕ່າງກໍດີໃຈທີ່ພະອົງນຳໄພພິບັດມາຖືກຂ້ານ້ອຍ. ຂໍໂຜດນຳເອົາວັນທີ່ພະອົງສັນຍານັ້ນມາສາ ແລະ ໂຜດໃຫ້ພວກສັດຕູຖືກທໍລະມານດ້ວຍເຖີນ. ຂໍ້ 22 ໂຜດປະນາມຄວາມຊົ່ວຮ້າຍຂອງພວກເຂົາແດ່. ໂຜດລົງໂທດພວກເຂົາດັ່ງທີ່ໄດ້ລົງໂທດຂ້ານ້ອຍນັ້ນ, ຍ້ອນການບາບທີ່ຂ້ານ້ອຍໄດ້ກະທຳມາ, ຈຶ່ງທຸກຮ້ອນຫຼາຍທັງຄ່ຳຄວນຢ່າງເຈັບປວດ. ບົດທີ 2 ອົງພະຜູ້ເປັນເຈົ້າລົງໂທດນະຄອນເຢຣູຊາເລັມ. ຂໍ້ທີ 1 ເພາະອົງພະຜູ້ເປັນເຈົ້າໂກດຮ້າຍ, ຈຶ່ງໃຫ້ຄວາມມືດຫຸ້ມຫໍ່ພູເຂົາຊີໂອນ. ຄວາມງົດງາມດັ່ງສະຫວັນຂອງພູເຂົາຊີໂອນ, ພະອົງໄດ້ປ່ຽນໃຫ້ເປັນບ່ອນຮົກຮ້າງ. ໃນວັນທີ່ພະອົງໂກດຮ້າຍຕໍ່ສູ້ນະຄອນເຢຣູຊາເລັມ, ພະອົງປະຖິ້ມແມ້ແຕ່ພະວິຫານໃນວັນນັ້ນ. ຂໍ້ 2 ໃນທຸກໆໝູ່ບ້ານຂອງອານາຈັກຢູດາຍ, ອົງພະຜູ້ເປັນເຈົ້າໄດ້ທຳລາຍຢ່າງບໍ່ເມດຕາຈັກດີ້, ທັງປ້ອມລ້ອມກຳແພງດ້ວຍທີ່ປ້ອງກັນດິນແດນ, ໃຫ້ອານາຈັກກັບຜູ້ປົກຄອງຖືກອັບອາຍຂາຍໜ້າ. ຂໍ້ 3 ດ້ວຍໃຈກິ້ວໂກດຊົງທັບມ້າງກຳລັງອິດສະຣາເອນ. ເມື່ອສັດຕູມາໂຈມຕີ, ພະອົງກໍບໍ່ຍອມຊ່ວຍ. ພະອົງໄດ້ຕໍ່ສູ້ພວກເຂົາດ້ວຍຄວາມໂມໂຫ, ດັ່ງໄຟເຜົາຜານ, ພະອົງໄດ້ທຳລາຍທຸກສິ່ງຖິ້ມ. ຂໍ້ 4 ດັ່ງເປັນສັດຕູຜູ້ໜຶ່ງ, ພະອົງແນລູກທະນູໃສ່ພວກເຮົາ. ຜູ້ທີ່ພວກເຮົາພໍໃຈ ແລະ ຍິນດີນຳ, ພະອົງກໍຂ້າຖິ້ມໝົດ. ຢູ່ໃນພະວິຫານຂອງພະອົງທີ່ນະຄອນເຢຣູຊາເລັມ, ກໍເທຄວາມກິ້ວໂກດລົງໃສ່ດັ່ງໄຟທີ່ເຜົາໄໝ້. ຂໍ້ 5 ອົງພະຜູ້ເປັນເຈົ້າໄດ້ທຳລາຍຊາດອິດສະຣາເອນດັ່ງເປັນສັດຕູຜູ້ໜຶ່ງ. ພະອົງໄດ້ປ່ອຍໃຫ້ປ້ອມປ້ອງກັນເມືອງ ແລະ ລາຊະວັງຮົກຮ້າງເພພັງສິ້ນ. ພະອົງໄດ້ນຳຄວາມໂສກເສົ້າມາສູ່ຢູດາຍ, ຄວາມທຸກໃຈບໍ່ສຸດເປັນມາສູ່ປະຊາຊົນດ້ວຍ. ຂໍ້ 6 ພະອົງໄດ້ທຳລາຍຫໍເຕັນສັກສິດໃຫ້ມຸ່ນທະລາຍ, ຄືເປັນດັ່ງສວນຮ້າງ. ພະອົງໄດ້ທຳລາຍສະຖານທີ່ນະມັດສະການ. ພະເຈົ້າຢາເວໄດ້ເຮັດໃຫ້ຊີໂອນລືມເທດສະການສັກສິດ ແລະ ວັນສະບາໂຕ. ພະອົງຊົງເຂ່ຍກະສັດ ແລະ ປະໂລຫິດຖິ້ມ ດ້ວຍຄວາມໂກດຮ້າຍອັນຮຸນແຮງຂອງພະອົງ. ຂໍ້ 7 ອົງພະຜູ້ເປັນເຈົ້າບໍ່ຍອມຮັບແທ່ນບູຊາຂອງພະອົງ ແລະ ໄດ້ປະຖິ້ມພະວິຫານຂອງພະອົງດ້ວຍ. ພະອົງໃຫ້ສັດຕູທຳລາຍກຳແພງພະວິຫານ. ພວກເຂົາໂຫ່ຮ້ອງຍິນດີເພາະໄດ້ໄຊຊະນະໃນວິຫານຂອງພະເຈົ້າຢາເວ, ຄືໃນຄັ້ງໜຶ່ງນັ້ນເປັນບ່ອນທີ່ພວກເຮົາພາກັນນະມັດສະການຢ່າງຊົມຊື່ນຍິນດີລົ້ນ. ຂໍ້ 8 ພະເຈົ້າຢາເວໄດ້ກຳນົດໄວ້ຢ່າງແນ່ນອນວ່າ ກຳແພງທີ່ຕັ້ງພູເຂົາຊີໂອນຕ້ອງຖືກທຳລາຍກ້ຽງ. ພະອົງວັດແທກໃຫ້ແນ່ໃຈວ່າມັນຖືກທຳລາຍໝົດ. ບັດນີ້ຫໍຄອຍ ແລະ ກຳແພງກໍຫັກເພພັງລົງກ້ຽງ. ຂໍ້ 9 ປະຕູກຳແພງກໍລົ້ມ ແລະ ພັງລົງເປັນເສດຫີນ, ກົງເຫຼັກກໍຫັກຕົກລົງເປັນຊິ້ນໆ. ບັດນີ້ກະສັດ ແລະ ຂຸນນາງກໍຖືກຈັບເປັນສະເລີຍ. ການສັ່ງສອນກົດບັນຍັດກໍບໍ່ມີຕໍ່ໄປອີກແລ້ວ. ສ່ວນພວກຜູ້ທຳນວາຍກໍບໍ່ໄດ້ຮັບນິມິດຈາກພະເຈົ້າຢາເວ. ຂໍ້ 10 ບັນດາຄົນເຖົ້າແກ່ທີ່ຢູ່ໃນນະຄອນເຢຣູຊາເລັມ ຕ່າງກໍພາກັນນັ່ງກັບພື້ນດິນຢ່າງມິດງຽບ, ໂດຍນຸ່ງຜ້າກະສອບເຂົ້າ ແລະ ເອົາຂີ້ດິນໂຮຍໃສ່ຫົວ. ສ່ວນພວກຍິງສາວກໍພາກັນກົ້ມຫົວລົງກັບພື້ນ. ຂໍ້ 11 ຂ້ອຍຮ້ອງໄຫ້ຈົນຕາຕູບຕາໂປຢ່າງອິດອອນ. ຂ້ອຍເຈັບປວດຍ້ອນເພາະເມື່ອຍອ່ອນໃນຈິດໃຈ. ຂ້ອຍອິດອອນຍ້ອນເສົ້າໂສກທີ່ປະຊາຊົນຖືກທຳລາຍ. ພວກເດັກນ້ອຍກໍລົ້ມລົງຕາມທາງດ້ວຍ. ຂໍ້ 12. ພວກເຂົາພາກັນຮ້ອງຖາມແມ່ຂອງຕົນວ່າ, ມີອາຫານຢູ່ທີ່ໃດແດ່ພໍລູກໄດ້ກິນ? ຕາມຫົນທາງພວກເຂົາລົ້ມດັ່ງຄົນໄດ້ຮັບບາດເຈັບ, ຄ່ອຍໆສິ້ນໃຈຕາຍໃນອ້ອມແຂນຂອງແມ່. ຂໍ້ 13. ຂ້ອຍຈະເວົ້າຫຍັງໄດ້ແດ່? ໂອ້ ເຢຣູຊາເລັມເອີຍ, ຈະອ່ອຍໃຈເຈົ້າຢ່າງໃດ? ຜູ້ໃດແດ່ທົນທຸກຢ່າງນີ້? ໄພພິບັດທີ່ເຈົ້າໄດ້ຮັບບໍ່ມີຂອບເຂດດັ່ງມະຫາສະໝຸດ, ບໍ່ມີຫວັງໃດໆທີ່ຈະປິ່ນປົວເຈົ້າໄດ້ສາແລ້ວ. 14. ຜູ້ທຳນວາຍຂອງພວກເຈົ້າບໍ່ມີຫຍັງກ່າວຈາ, ນອກຈາກກ່າວຄຳຫຼອກລວງເທົ່ານັ້ນ. ພວກເຂົາເທດສະໜາຫຼອກລວງບອກວ່າການບາບເຈົ້າບໍ່ມີ. ພວກເຂົາໃຫ້ເຈົ້າຄິດວ່າບໍ່ຈຳເປັນຕ້ອງກັບໃຈໃໝ່. ຂໍ້ທີ 15. ຄົນຜ່ານນະຄອນໄປຕ່າງກໍເບິ່ງເຈົ້າຢ່າງຍໍ້ຫຍັນ. ພວກເຂົາເບະສົບຮົວຂວັນທີ່ນະຄອນເພພັງຮົກຮ້າງ. ພວກເຂົາກ່າວວ່າ, ນີ້ບໍທີ່ວ່າເປັນເມືອງທີ່ສວຍງາມ, ນະຄອນທະນົງໃຈທົ່ວທັງໂລກ? ຂໍ້ທີ 16. ສັດຕູດູຖູກເຈົ້າ ແລະ ຈ້ອງຕາເບິ່ງຢ່າງກຽດຊັງ. ພວກເຂົາເບະສົບເວົ້າຍໍ້ຫຍັນໃສ່ເຈົ້າດັ່ງນີ້, ພວກເຮົາໄດ້ທຳລາຍມັນລົງແລ້ວເດ. ນີ້ຄືວັນທີ່ພວກເຮົາລໍຄອຍຢາກເຫັນແຕ່ດົນແລ້ວ. ຂໍ້ 17. ພະເຈົ້າຢາເວໄດ້ກະທຳການຕາມທີ່ພະອົງວາງແຜນໄວ້ແລ້ວ. ຖ້ອຍຄຳຕັ້ງແຕ່ດົນນານຂອງພະອົງ, ພະອົງໄດ້ເຮັດໃຫ້ສຳເລັດແລ້ວ, ຄືທຳລາຍຢ່າງບໍ່ມີຄວາມເມດຕາຕາມທີ່ພະອົງໄດ້ບອກ. ພະອົງໃຫ້ເຫຼົ່າສັດຕູໄດ້ໄຊຊະນະພວກເຮົາ ແລະ ໃຫ້ພວກເຂົາດີໃຈທີ່ໄດ້ເຫັນພວກເຮົາລົ້ມສະຫຼາຍ. ຂໍ້ 18. ໂອນະຄອນເຢຣູຊາເລັມເອີຍ, ຈົ່ງສົ່ງສຽງຮ້ອງຫາອົງພະຜູ້ເປັນເຈົ້າເຖີດ. ຈົ່ງໃຫ້ກຳແພງເມືອງຮ້ອງຫາອົງພະຜູ້ເປັນເຈົ້າ. ຈົ່ງໃຫ້ນ້ຳຕາຂອງເຈົ້າໄຫຼດັ່ງສາຍນ້ຳທັງເວັນທັງຄືນ. ເຈົ້າເອງກໍຊຸດໂຊມລົງເພາະໂສກເສົ້າຮ້ອງໄຫ້. 19. ຕະຫຼອດທັງຄືນນັ້ນໃຫ້ເຈົ້າລຸກຂຶ້ນມາ, ລຸກແລ້ວລຸກອີກ, ຄ່ຳຄວນຫາອົງພະຜູ້ເປັນເຈົ້າ. ຈົ່ງເປີດໃຈເຈົ້າອອກ, ຂໍໃຫ້ເມດຕາລູກເຈົ້າທັງຫຼາຍ, ຜູ້ທີ່ອຶດຫິວຕາຍຕາມແຈຫົນທາງທຸກເສັ້ນ. ຂໍ້ 20. ຂ້າແດ່ພະເຈົ້າຢາເວ, ຂໍໂຜດເບິ່ງພວກທີ່ພະອົງກຳລັງເຮັດໃຫ້ທໍລະມານຢູ່ນັ້ນ. ສົມຄວນບໍທີ່ພວກຜູ້ຍິງພາກັນກິນລູກທີ່ພວກຕົນຮັກຫຼາຍ? ສົມຄວນບໍທີ່ພວກປະໂລຫິດທັງຜູ້ທຳນວາຍຈະຖືກຂ້າທີ່ພະວິຫານຂອງອົງພະຜູ້ເປັນເຈົ້າ? ຂໍ້ 21. ບໍ່ວ່າຄົນໜຸ່ມ ຫຼື ຄົນເຖົ້າກໍລົ້ມລົງຕາມຫົນທາງ, ຊາຍໜຸ່ມຍິງສາວກໍຖືກສັດຕູຂ້າດ້ວຍດາບ. ໃນວັນທີ່ພະອົງໂກດຮ້າຍ, ພະອົງໄດ້ຂ້າພວກເຂົາ, ເປັນການຂ້າໝູ່ໂດຍບໍ່ເມດຕາສົງສານ. ຂໍ້ 22. ພະອົງໄດ້ເຊີນໃຫ້ເຫຼົ່າສັດຕູມາງານລ້ຽງ, ຄືນຳເອົາຄວາມຢ້ານໃຫຍ່ອ້ອມຂ້ານ້ອຍໄວ້. ໃນວັນທີ່ພະເຈົ້າຢາເວໂກດຮ້າຍນັ້ນ, ບໍ່ມີຜູ້ໃດໜີໄປໄດ້ເລີຍ. ພວກເຂົາໄດ້ຂ້າລູກໆທີ່ຂ້ານ້ອຍຮັກລ້ຽງດູມານັ້ນ. ບົດທີ 3. ຖືກລົງໂທດ, ກັບໃຈໃໝ່ ແລະ ຄວາມຫວັງ. ຂໍ້ທີ 1. ຂ້ອຍຄືຜູ້ໜຶ່ງທີ່ຮູ້ວ່າຖືກລຳບາກເປັນຢ່າງໃດ, ຖືກລຳບາກເພາະພະເຈົ້າໄດ້ລົງໂທດ. ຂໍ້ 2. ພະອົງໄດ້ຊຸກຂ້ອຍໃຫ້ອອກໜ້າຍ່າງໄປໃນມືດ ແຕ່ບໍ່ແມ່ນໃນແຈ້ງ. ຂໍ້ 3. ແລະ ໄດ້ຕົບຕີຂ້ອຍຫຼາຍເທື່ອຫຼາຍທີ ໂດຍບໍ່ມີຄວາມເມດຕາປານີຕໍ່ຂ້ອຍ. ຂໍ້ 4. ພະອົງໄດ້ໃຫ້ເນື້ອໜັງຂອງຂ້ອຍເຖົ້າແກ່ຂຶ້ນ, ກະດູກທັງຫຼາຍຂອງຂ້ອຍ ພະອົງໄດ້ຫັກແຕກໄປ. ຂໍ້ 5. ພະອົງໄດ້ຂັງຂ້ອຍໄວ້ໃນບ່ອນທີ່ມີຄວາມລຳບາກໜັກ ແລະ ຄວາມເຈັບປວດ. ຂໍ້ 6. ພະອົງໄດ້ບັງຄັບຂ້ອຍໃຫ້ອາໄສຢູ່ໃນບ່ອນມືດມິດ, ເໝືອນຢ່າງຄົນທັງຫຼາຍທີ່ໄດ້ຕາຍແຕ່ດົນແລ້ວ. ຂໍ້ 7. ພະອົງໄດ້ເອົາໂສ້ລ່າມຂ້ອຍໄວ້ເປັນຢ່າງດີ, ເປັນນັກໂທດທີ່ບໍ່ມີຫວັງປົບໜີໄປໄດ້. ຂໍ້ 8. ຂ້ອຍຮ້ອງຫາຜູ້ຊ່ວຍເຫຼືອສຽງດັງໆ, ແຕ່ພະເຈົ້າບໍ່ຟັງສຽງຮ້ອງຂອງຂ້ອຍ. ຂໍ້ 9. ເມື່ອຂ້ອຍຍ່າງຍ້າຍກໍຍ່າງໂຊເຊໄປ, ຫັນໄປທາງໃດກໍມີແຕ່ກຳແພງຫີນຕັນໄວ້. ຂໍ້ 10. ພະອົງໄດ້ຄອຍຖ້າຈັບຂ້ອຍດັ່ງໂຕໝີ ແລະ ລີ້ໂດດຄຸບໃສ່ໂດຍໄວເໝືອນສິງໂຕໜຶ່ງ. ຂໍ້ 11. ພະອົງຕາມໄລ່ຂ້ອຍໃຫ້ອອກຈາກຫົນທາງ, ຈີກເນື້ອເປັນຕອນໆ ແລ້ວກໍປະຖິ້ມຂ້ອຍໄວ້. 12. ພະອົງກົງໜ້າທະນູ ແລະ ຍິງລູກທະນູຂອງພະອົງໃສ່ຂ້ອຍ ແລະ ເຮັດໃຫ້ຂ້ອຍເປັນເປົ້າລູກທະນູນັ້ນ. ຂໍ້ 13. ພະອົງຍິງໃສ່ຖືກໜ້າເອິກຊອດຫົວໃຈ ດ້ວຍລູກທະນູຊຶ່ງພະອົງມີໃນບັ້ງ. 14. ຄົນທັງຫຼາຍຫົວຂວັນຂ້ອຍຕະຫຼອດທັງວັນ, ຂ້ອຍຈຶ່ງເປັນຕົວຕະຫຼົກໃຫ້ພວກເຂົາເວົ້າເຍາະເຍີ້ຍ. ຂໍ້ 15. ພະອົງໃຫ້ຈິດໃຈຂ້ອຍເຕັມແຕ່ຄວາມຂົມຂື່ນ, ໃຫ້ໂສກເສົ້າຫງອຍເຫງົາຕະຫຼອດເວລາ. 16 ພະອົງໄດ້ເອົາໜ້າຂ້ອຍຖູໃສ່ພື້ນດິນ ແລະ ໃຊ້ກ້ອນຫີນທຸບແຂ້ວຂ້ອຍ. ຂໍ້ 17 ຈິດໃຈຂ້ອຍຂາດສັນຕິສຸກ ຈົນຫຼົງລືມໄປວ່າຄວາມສຸກນັ້ນເປັນຢ່າງໃດແທ້. 18 ຂ້ອຍບໍ່ຄິດວ່າຈະມີຊີວິດຢູ່ຕໍ່ໄປດົນນານ. ຄວາມຫວັງໃນພະເຈົ້າຢາເວບໍ່ມີສາແລ້ວ. 19 ເມື່ອຄິດເຖິງຄວາມເຈັບປວດທັງຂາດທີ່ພັກອາໄສ, ຈິດໃຈຂ້ອຍກໍເຕັມດ້ວຍຢາພິດອັນຂົມຂື່ນ. ຂໍ້ 20 ຂ້ອຍຄິດເຖິງເລື່ອງນີ້ຢ່າງບໍ່ສິ້ນສຸດເປັນ ແລະ ຈິດວິນຍານຂ້ອຍກໍໝອງເສົ້າ. ຂໍ້ 21 ແຕ່ວ່າຂ້ອຍນັ້ນຍັງມີຄວາມຫວັງ ເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ. ຂໍ້ 22 ຄວາມຮັກຂອງພະເຈົ້າຢາເວອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່. ຂໍ້ 23 ຊຶ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ຂໍ້ 24 ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ຂໍ້ 25 ພະເຈົ້າຢາເວດີຕໍ່ທຸກໆຄົນ, ຄືຕໍ່ຜູ້ທີ່ໄວ້ວາງໃຈໃນພະອົງນັ້ນ. ຂໍ້ 26 ສະນັ້ນຈຶ່ງເປັນສິ່ງດີເລີດທີ່ຄອຍຖ້າຢ່າງອົດທົນ, ຄືຄອງຄອຍພະເຈົ້າຢາເວມາຊ່ວຍພວກເຮົາໃຫ້ພົ້ນ. 27 ເປັນການດີເລີດທີ່ຮຽນຮູ້ເອົາຄວາມອົດທົນໃນເວລາທີ່ພວກເຮົາຍັງໜຸ່ມແໜ້ນຢູ່. ຂໍ້ 28 ເມື່ອພວກເຮົາໄດ້ຮັບຄວາມທົນທຸກທໍລະມານ, ກໍຄວນນັ່ງຢູ່ຄົນດຽວອົດທົນຢ່າງມິດງຽບ. ຂໍ້ 29 ພວກເຮົາຄວນກົ້ມຂາບນອບນ້ອມຍອມຟັງ, ເພາະຍັງຫວັງວ່າຜູ້ໜຶ່ງຈະມາຊ່ວຍ. 30 ເຖິງວ່າພວກເຮົາຖືກຂ້ຽນ ແລະ ຍໍ້ຍັນກໍຕາມ, ກໍຄວນຍອມຮັບເອົາທຸກໆສິ່ງນັ້ນ. 31 ອົງພະຜູ້ເປັນເຈົ້າເຕັມໄປດ້ວຍຄວາມເມດຕາ ແລະ ຈະບໍ່ປະຖິ້ມພວກເຮົາໄປຕະຫຼອດ. 32 ພະອົງອາດເຮັດໃຫ້ພວກເຮົາໂສກເສົ້າເສຍໃຈ, ແຕ່ຄວາມຮັກຂອງພະອົງກໍໝັ້ນຄົງແນ່ແທ້. 33 ພະອົງບໍ່ພໍໃຈທີ່ໄດ້ເຮັດໃຫ້ພວກເຮົາເສຍໃຈ ຫຼື ໃຫ້ພວກເຮົາໄດ້ເຈັບປວດ ແລະ ໂສກເສົ້າ. ຂໍ້ 34 ເມື່ອຈິດວິນຍານຂອງພວກເຮົາເຈັບປວດ ເພາະຖືກຢຽບຍ່ຳຢູ່ໃນຄຸກມືດ. 35 ເມື່ອຄົນອື່ນບໍ່ຍອມຮັບເອົາສິດທີ່ພະອົງໂຜດປະທານໃຫ້ພວກເຮົານັ້ນ. 36 ເມື່ອຄວາມຍຸຕິທຳຖືກໃຊ້ໃນທາງຜິດທີ່ສານ, ອົງພະຜູ້ເປັນເຈົ້າຂອງພວກເຮົາກໍຮູ້. 37 ບໍ່ມີຜູ້ໃດເຮັດສິ່ງໜຶ່ງສິ່ງໃດໄດ້ເລີຍ, ຖ້າອົງພະຜູ້ເປັນເຈົ້າເອງບໍ່ປະສົງໃຫ້ເຮັດ. ຂໍ້ 38 ບໍ່ວ່າດີຫຼືຊົ່ວກໍບໍ່ຫ່ອນເກີດຂຶ້ນມາ, ຖ້າພະອົງບໍ່ອະນຸຍາດໃຫ້ເກີດຂຶ້ນ. 39 ເມື່ອຖືກລົງໂທດຍ້ອນບາບທີ່ພວກເຮົາໄດ້ກະທຳ, ເປັນຫຍັງພວກເຮົາຈຶ່ງມັກຈົ່ມຮ້າຍ? ຂໍ້ 40 ຂໍໃຫ້ພວກເຮົາສຳຫຼວດທາງຊີວິດຂອງພວກເຮົາ ແລະ ຫັນກັບຄືນມາຫາພະເຈົ້າຢາເວ. 41 ຂໍໃຫ້ພວກເຮົາເປີດຈິດໃຈອອກ ແລະ ພາວະນາອະທິຖານຫາພະເຈົ້າທີ່ສະຫວັນວ່າ. ຂໍ້ 42 ຂ້າແດ່ອົງພະຜູ້ເປັນເຈົ້າ, ພວກຂ້ານ້ອຍໄດ້ເຮັດບາບ ແລະ ເປັນກະບົດ, ແຕ່ພະອົງບໍ່ໄດ້ຍົກໂທດໃຫ້. 43 ພະອົງໄດ້ຕາມສັງຫານຂ້ານ້ອຍທັງຫຼາຍ, ພະເມດຕາກໍຖືກຊັບຊ້ອນໂດຍພະໂກດຮ້າຍ. 44 ຄຳພາວະນາອະທິຖານຂອງພວກຂ້ານ້ອຍຂຶ້ນໄປບໍ່ເຖິງ, ຍ້ອນຄວາມຮ້າຍຂອງພະອົງຕຶບໜາດັ່ງກ້ອນເມກ. 45 ພະອົງເຮັດໃຫ້ພວກຂ້ານ້ອຍເປັນສິ່ງເສດເຫຼືອ, ຂີ້ເຫຍື້ອຖືກຖິ້ມໄປໃນທ່າມກາງຊົນຊາດອື່ນໆ. 46 ພວກຂ້ານ້ອຍຖືກໝິ່ນປະໝາດນິນທາຈາກເຫຼົ່າສັດຕູທີ່ຕໍ່ສູ້ພວກຂ້ານ້ອຍນັ້ນ. 47 ພວກຂ້ານ້ອຍໄດ້ຖືກພິນາດ ແລະ ຈິບຫາຍ, ໃຊ້ຊີວິດຢູ່ໃນບ່ອນອັນຕະລາຍ ແລະ ຢ້ານ. 48 ນ້ຳຕາຂ້ານ້ອຍໄຫຼຫຼັ່ງດັ່ງສາຍທາລາ, ເພາະປະຊາຊົນຂອງຂ້ານ້ອຍຖືກທຳລາຍ. 49 ນ້ຳຕາຂ້ານ້ອຍໄຫຼຫຼັ່ງບໍ່ຂາດສາຍ ແລະ ກໍປະຕິເສດການປອບໃຈໃດໆທັງສິ້ນ. 50 ຈົນກວ່າພະເຈົ້າຢາເວຫຼຽວເບິ່ງມາຈາກສະຫວັນ ແລະ ເຫັນພວກຂ້ານ້ອຍຖືກການລຳບາກ. 51 ຈິດໃຈຂ້ານ້ອຍເປັນທຸກໜັກໜາ ເມື່ອເຫັນສິ່ງທີ່ເກີດຂຶ້ນກັບຜູ້ຍິງຂອງເມືອງນັ້ນ. 52 ຂ້ານ້ອຍເປັນດັ່ງນົກທີ່ຖືກແຮ້ວຂອງສັດຕູ, ຜູ້ທີ່ບໍ່ມີເຫດຜົນກຽດຊັງຂ້ານ້ອຍໄດ້. 53 ພວກເຂົາໂຍນຂ້ານ້ອຍລົງໃນຂຸມທັງເປັນ ແລະ ເອົາຫີນອັດປາກຂອງຫຼຸມນັ້ນໄວ້. 54 ນ້ຳເລີ່ມໄຫຼຖ້ວມຂ້ານ້ອຍຂຶ້ນໄປ, ຄິດວ່າຄວາມຕາຍໃກ້ເຂົ້າມາສາແລ້ວ. 55 ຂ້າແດ່ພະເຈົ້າຢາເວ, ຂ້ານ້ອຍຮ້ອງຫາພະອົງ, ຄຳຄວນຮ້ອງຂໍຈາກພື້ນຫຼຸມເລິກ. 56 ເມື່ອຂ້ານ້ອຍຮ້ອງຂໍນັ້ນ, ພະອົງກໍໄດ້ຍິນສຽງຮ້ອງທູນຂໍຂອງຂ້ານ້ອຍແລ້ວ. ຂໍ້ທີ 57 ພະອົງໄດ້ຕອບ ແລະ ບອກຂ້ານ້ອຍມາວ່າ, ຢ່າຢ້ານກົວເລີຍ. 58 ຂ້າແດ່ອົງພະຜູ້ເປັນເຈົ້າ, ພະອົງໄດ້ມາຊ່ວຍກູ້ ແລະ ມາໄຖ່ເອົາຊີວິດຂອງຂ້ານ້ອຍໄວ້. 59 ຈົ່ງຕັດສິນຂ້ານ້ອຍດ້ວຍຄວາມເມດຕາສາ. ພະເຈົ້າຢາເວຮູ້ເຖິງຄວາມຜິດທີ່ມີຕໍ່ສູ່ຂ້ານ້ອຍນັ້ນ. ຂໍ້ 60. ພະອົງຮູ້ວ່າສັດຕູກຽດຊັງຂ້ານ້ອຍສ່ຳໃດ ແລະ ວາງອຸບາຍຕໍ່ສູ້ຂ້ານ້ອຍຢ່າງໃດດ້ວຍ. 61. ຂ້າແດ່ພະເຈົ້າຢາເວ, ພະອົງໄດ້ຍິນຄຳເວົ້າປະໝາດ. ພະອົງຮູ້ຈັກອຸບາຍທັງໝົດຂອງພວກເຂົາເຈົ້າ. 62. ພວກເຂົາເວົ້າເລື່ອງຂ້ານ້ອຍຕະຫຼອດທັງວັນ ແລະ ຮ່ວມກັນວາງແຜນຕໍ່ສູ້ຂ້ານ້ອຍຢູ່. ຂໍ້ 63. ບໍ່ວ່າລຸກ ຫຼື ນັ່ງຕັ້ງແຕ່ເຊົ້າຈົນເຖິງແລງ, ພວກເຂົາແກ້ງຍໍຢັນຂ້ານ້ອຍຢູ່ຕະຫຼອດ. 64. ຂ້າແດ່ພະເຈົ້າຢາເວ, ໂປດລົງໂທດພວກເຂົາເທາະ, ເພາະສິ່ງທີ່ພວກເຂົາໄດ້ກະທຳນັ້ນ. 65. ຈົ່ງສາບແຊ່ງພວກເຂົາໃຫ້ມີຈິດໃຈປຶກໜາ ແລະ ເຮັດໃຫ້ພວກເຂົາຜິດຫວັງຢູ່ຕະຫຼອດ. 66. ຈົ່ງຕາມລ່າຕາມກວາດລ້າງພວກເຂົາສາ, ໃຫ້ຈິບຫາຍໄປຈາກກ້ອງຟ້າສະຫວັນຂອງພະເຈົ້າຢາເວ. ບົດທີ 4 ນະຄອນເຢຣູຊາເລັມຫຼັງຈາກລົ້ມຈົມ. ຂໍ້ທີ 1. ຄຳທີ່ເຫຼື້ອມໃສແວວວັບໄດ້ຖືກມົວໝອງໄປ, ຫີນຂອງພະວິຫານກໍແຕກກະຈາຍໄປເຕັມຫົນທາງ. ຂໍ້ທີ 2. ພວກຊາຍໜຸ່ມທີ່ເມືອງຊີໂອນນັ້ນປະເສີດເລີດລ້ຳດັ່ງຄຳແກ່ພວກເຮົາ, ແຕ່ບັດນີ້ພວກເຂົາກໍນັບເປັນເໝືອນໝໍ້ດິນທຳມະດາເທົ່ານັ້ນ. ຂໍ້ 3. ແມ່ນແຕ່ແມ່ໝາປ່າກໍຍັງລ້ຽງລູກມັນ, ແຕ່ຄົນຂອງຂ້ອຍໂຫດຮ້າຍຕໍ່ລູກດັ່ງນົກກະຈອກເທດ. ຂໍ້ 4. ພວກເຂົາປ່ອຍໃຫ້ລູກນ້ອຍອຶດເຂົ້າຫິວນ້ຳຈົນຕາຍ, ເດັກນ້ອຍຂໍທານ, ແຕ່ບໍ່ມີຜູ້ໃດເອົາອາຫານໃຫ້. ຂໍ້ 5. ຄົນທີ່ເຄີຍກິນອາຫານອັນດີນັ້ນກໍຕາຍຫິວຢູ່ຕາມຖະໜົນຫົນທາງ. ຄົນທີ່ໃຫຍ່ຂຶ້ນມາຢ່າງຟຸມເຟືອຍກໍຄົ້ນກິນອາຫານໃນກອງຂີ້ເຫຍື້ອ. ຂໍ້ 6. ຄົນຂ້ອຍຖືກລົງໂທດໜັກກວ່າຊາວເມືອງໂຊໂດມ, ຄືຜູ້ທີ່ລົ້ມຕາຍກະທັນຫັນໂດຍສີມືພະເຈົ້າ. ຂໍ້ 7. ພວກເຈົ້າຊາຍທີ່ບໍລິສຸດຜຸດຜ່ອງດັ່ງຫິມະຂາວ, ມີແຮງ ແລະ ເຂັ້ມແຂງ, ສຸຂະພາບດີເດັ່ນ. ຂໍ້ 8. ມື້ນີ້ພວກເຂົານອນຢຽດຢູ່ຕາມຖະໜົນບໍ່ມີຜູ້ຮູ້ຈັກ. ໜ້າຕາຂອງພວກເຂົາກ່ຳດຳຢູ່ໃນຄວາມຕາຍ, ສ່ວນເນື້ອໜັງຂອງພວກເຂົາກໍຫ່ຽວແຫ້ງສ່ຳກັບຟືນ, ຈ່ອຍຜອມຫຼາຍຈົນເຫັນໜັງຕິດກະດູກ. ຂໍ້ 9. ພວກທີ່ຕາຍໃນການສູ້ຮົບກໍດີກວ່າຕາຍທີຫຼັງ, ທີ່ຄ່ອຍໆຫິວຕາຍຂາດອາຫານກິນໃຫ້ມີຊີວິດຢູ່. ຂໍ້ 10. ໄພພິບັດທີ່ມາເຖິງຄົນຂອງຂ້ອຍມີແຕ່ສິ່ງຢ້ານກົວ. ແມ່ຜູ້ທີ່ຮັກລູກຮັກຜົວກໍຕົ້ມລູກຂອງຕົນເອງກິນໄດ້. 11. ພະເຈົ້າຢາເວໄດ້ປ່ອຍໃຫ້ຄວາມໂກດຮ້າຍຂອງພະອົງອອກມາຢ່າງເຕັມກຳລັງ, ໂດຍໄດ້ດັງໄຟຈູດພູເຂົາຊີໂອນ ຈົນເມືອງໄໝ້ເຜົາຜານຈຸພື້ນ. 12. ແມ່ນແຕ່ຜູ້ປົກຄອງ, ຄົນຕ່າງຊາດ, ທັງຄົນອື່ນໆກໍດີ, ກໍບໍ່ເຊື່ອວ່າມີນັກຮຸກຮານບຸປະຕູນະຄອນເຢຣູຊາເລັມໄດ້. 13. ແຕ່ເຫດການນີ້ໄດ້ເກີດຂຶ້ນແລ້ວ ເພາະບາບຂອງຜູ້ທຳນວາຍໃນນະຄອນ ແລະ ບັນດາປະໂລຫິດກໍມີຄວາມຜິດໃນຖານເຮັດໃຫ້ຄົນບໍ່ຜິດຕ້ອງຕາຍຍ້ອນ. ຂໍ້ 14. ພວກຜູ້ຄົນຍ່າງເຕະຝຸ່ນຕາມທາງໃນນະຄອນ, ດັ່ງຄົນຕາບອດຍ່າງໄປມາລ້າໆ, ຊຶ່ງມີຮອຍເລືອດຕິດຢູ່ຕາມເຄື່ອງນຸ່ງ, ຈົນບໍ່ມີຜູ້ໃດກ້າຈັບບາຍພວກເຂົາ. 15. ປະຊາຊົນຮ້ອງໃສ່ພວກເຂົາວ່າ, ໜີໄປຊະ, ພວກເຈົ້າເປັນມົນທິນ, ຢ່າສູ່ແຕະຕ້ອງຂ້ອຍ. ສະນັ້ນພວກເຂົາຈຶ່ງໄດ້ຊັດເຊພະເນຈອນໄປຈາກປະເທດນີ້ສູ່ທີ່ອື່ນໄກ, ຂາດການຕ້ອນຮັບ. ຂໍ້ທີ 16. ພະເຈົ້າຢາເວບໍ່ໄດ້ເປັນຫ່ວງພວກເຂົາອີກຕໍ່ໄປ. ພະອົງເອງເປັນຜູ້ໃຫ້ພວກເຂົາແຕກກະຈັດກະຈາຍ. ພະອົງບໍ່ໄດ້ເຫັນແກ່ໜ້າພວກປະໂລຫິດ, ທັງບໍ່ໃຫ້ຄວາມນັບຖືຕໍ່ພວກຜູ້ປົກຄອງຂອງພວກເຂົາດ້ວຍ. 17. ພວກເຮົາຫຼຽວເບິ່ງຈົນອິດເມື່ອຍ, ແຕ່ບໍ່ເຫັນຄວາມຊ່ວຍເຫຼືອໃດໆ. ພວກເຮົາຄອງຄອຍຖ້າຄວາມຊ່ວຍຊູຈາກປະເທດທີ່ບໍ່ມີຫຍັງຊ່ວຍໄດ້. 18. ສັດຕູກຳລັງຈອບເບິ່ງບາດຍ່າງພວກເຮົາ. ພວກເຮົາຍ່າງໄປມາແມ່ນແຕ່ຕາມຫົນທາງກໍບໍ່ໄດ້. ວັນຂອງພວກເຮົານັ້ນມັນກໍສັ້ນເຂົ້າທຸກທີ. ວາລະສຸດທ້າຍຂອງພວກເຮົາມາເຖິງສາແລ້ວ. 19. ພວກເຂົາໄດ້ໄລ່ຕິດຕາມພວກເຮົາວ່ອງໄວດັ່ງນົກອິນຊີໃນທ້ອງຟ້າ. ພວກມັນບິນລົງມາສະກົດຮອຍຕາມພວກເຮົາຢູ່. ພວກມັນໄລ່ຕິດຕາມເທິງພູທັງຫຼາຍເພື່ອຄອຍຈັບເອົາພວກເຮົາຢ່າງບໍ່ຮູ້ຕົວໃນຖິ່ນແຫ້ງແລ້ງກັນດານນັ້ນ. ຂໍ້ 20. ພວກເຂົາຈັບເອົາຜູ້ທີ່ຊີ້ຂາດຊີວິດຂອງພວກເຮົາ, ຄືກະສັດຜູ້ທີ່ພະເຈົ້າຢາເວເອງໄດ້ຊົງເຈີມໄວ້ນັ້ນ, ຄືຜູ້ທີ່ພວກເຮົາໄດ້ໄວ້ວາງໃຈໃນຕົວເພິ່ນ, ເພື່ອປົກປ້ອງພວກເຮົາຈາກພວກຮຸກຮານ. ຂໍ້ 21. ຊາວເອໂດມ ແລະ ອູເຊ ຈົ່ງຫົວເຍາະເຍີ້ຍຕໍ່ໄປ, ຈົ່ງພາກັນດີໃຈໃນຍາມທີ່ພວກເຈົ້າດີໃຈໄດ້. ໄພພິບັດຂອງພວກເຈົ້າກໍກຳລັງມາເຖິງຄືກັນ. ພວກເຈົ້າຈະເປືອຍຕົວຢ່າງໂຊເຊອັບອາຍຄືກັນດອກ. ຂໍ້ທີ 22 ພູເຂົາຊີໂອນໄດ້ຊົດໃຊ້ຄ່າບາບທີ່ຕົນໄດ້ກະທຳ. ພະເຈົ້າຈະບໍ່ໃຫ້ພວກເຮົາເປັນສະເຫຼີຍຕໍ່ໄປອີກ, ແຕ່ພະອົງຈະລົງໂທດເຈົ້າ, ເອໂດມເອີຍ. ພະອົງຈະເປີດເຜີຍການກະທຳຜິດຂອງເຈົ້າ. ບົດທີ 5 ການພາວະນາອະທິຖານຂໍຄວາມເມດຕາ. ຂໍ້ທີ 1 ຂ້າແດ່ພະເຈົ້າຢາເວ, ໂປດຈົດຈຳສິ່ງທີ່ໄດ້ເກີດຂຶ້ນກັບພວກຂ້ານ້ອຍ. ໂປດຫຼຽວເບິ່ງສາວ່າຖືກເສື່ອມເສຍຢ່າງໃດແລ້ວ. ຂໍ້ 2 ຊັບສິນຂອງພວກຂ້ານ້ອຍກໍຢູ່ໃນກຳມືຂອງຄົນແປກໜ້າໝົດ. ຄົນຕ່າງຊາດອາໄສຢູ່ໃນເຮືອນຂອງພວກຂ້ານ້ອຍດ້ວຍ. ຂໍ້ 3 ພໍ່ຂອງພວກຂ້ານ້ອຍໄດ້ຖືກສັດຕູສັງຫານ. ບັດນີ້ແມ່ຂອງພວກຂ້ານ້ອຍຕ່າງກໍເປັນໝ້າຍ. ຂໍ້ 4 ພວກຂ້ານ້ອຍຕ້ອງຈ່າຍຄ່ານ້ຳທີ່ພວກຂ້ານ້ອຍດື່ມ ແລະ ຕ້ອງຊື້ຟືນທີ່ເອົາມາດັງໄຟນັ້ນ. ຂໍ້ 5 ຖືກໄລ່ໄປດັ່ງລໍ ຫຼື ອູດທີ່ແບກຂອງໜັກ, ອິດເມື່ອຍອ່ອນແຮງ ແຕ່ກໍບໍ່ໄດ້ພັກຜ່ອນ. ຂໍ້ 6 ເພື່ອຢາກມີອາຫານລ້ຽງຊີບໃຫ້ມີຊີວິດຢູ່ຕໍ່ໄປ, ຕ້ອງໄປຂໍທານນຳເອຢິບ ແລະ ອັດຊີເຣຍພຸ້ນ. ຂໍ້ 7 ບັນພະບຸລຸດໄດ້ເຮັດບາບ, ແຕ່ບັດນີ້ເພິ່ນຕາຍໄປ. ພວກຂ້ານ້ອຍທົນທຸກຍ້ອນການບາບຂອງພວກເພິ່ນ. ຂໍ້ 8 ພວກຂ້ານ້ອຍຖືກປົກຄອງໂດຍຄົນຊົ່ວ, ຄືພວກທີ່ບໍ່ດີກວ່າທາດຮັບໃຊ້ທັງຫຼາຍ, ແລະ ບໍ່ມີຜູ້ໃດຊ່ວຍພວກຂ້ານ້ອຍໃຫ້ພົ້ນໄພຈາກອຳນາດຂອງພວກເຂົາໄດ້. ຂໍ້ 9 ພວກຂ້າຄົນກໍທ່ອງທ່ຽວໄປມາຕາມຊົນນະບົດ. ພວກຂ້ານ້ອຍສ່ຽງຊີວິດຫາອາຫານມາລ້ຽງທ້ອງ. ຂໍ້ທີ 10 ຄວາມອຶດຫິວເຮັດໃຫ້ເຈັບໄຂ້ຮ້ອນທົ່ວທັງຕົວ, ຈົນໜັງແດງດັ່ງເຕົາອົບທີ່ກຳລັງຮ້ອນ. ຂໍ້ 11 ເມຍພວກຂ້ານ້ອຍຖືກຂົ່ມຂືນທີ່ພູເຂົາຊີໂອນ, ທັງພວກຜູ້ສາວທີ່ຢູ່ຕາມບ້ານຂອງຢູດາດ້ວຍ. ຂໍ້ 12 ພວກເຈົ້ານາຍທັງຫຼາຍກໍໄດ້ຖືກພວກເຂົາຈັບໄປແຂວນຄໍ. ແມ່ນແຕ່ຜູ້ເຖົ້າຜູ້ແກ່ກໍບໍ່ມີຄົນນັບຖືດ້ວຍ. ຂໍ້ 13 ຊາຍໜຸ່ມຕົກເປັນທາດຮັບໃຊ້ ແລະ ໂມ້ແປ້ງໃຫ້ພວກເຂົາ. ເດັກຊາຍຍ່າງໂຊເຊຍ້ອນແບກມັດຟືນໜັກໜ່ວງ. ຂໍ້ 14 ພວກເຖົ້າແກ່ກໍບໍ່ໄດ້ນັ່ງທີ່ປະຕູເມືອງຕໍ່ໄປ. ພວກຄົນໜຸ່ມກໍບໍ່ໄດ້ຫຼິ້ນດົນຕີອີກດ້ວຍ. ຂໍ້ 15 ການຟ້ອນລຳຂອງພວກຂ້ານ້ອຍໄດ້ກາຍມາເປັນການຮ້ອງໄຫ້ໂສກເສົ້າ. 16 ບໍ່ມີສິ່ງໃດເຫຼືອໄວ້ໃຫ້ອວດອ້າງໄດ້ເລີຍ. ພວກຂ້ານ້ອຍເຄີຍສ້າງບາບ, ຈຶ່ງນຳສະໜອງບັດນີ້. ຂໍ້ທີ 17 ຈິດໃຈພວກຂ້ານ້ອຍຈຶ່ງອິດອ່ອນຍ້ອນສິ່ງເຫຼົ່ານີ້ທັງໝົດທີ່ໄດ້ເກີດມາ. ສາຍຕາພວກຂ້ານ້ອຍຈຶ່ງມົວລົງ, ເບິ່ງຫຍັງເກືອບເຫັນບໍ່ໄດ້. ຂໍ້ 18 ກໍຍ້ອນພູເຂົາຊີໂອນຕັ້ງຢູ່ເປົ່າປ່ຽວວ່າງຄົນ ແລະ ເປັນບ່ອນພັກເຊົາຂອງພວກໝາປ່າ. 19 ຂ້າແດ່ພະເຈົ້າຢາເວ, ແຕ່ພະອົງເປັນກະສັດສືບໄປ. ພະອົງຈະປົກຄອງຕະຫຼອດໄປເປັນນິດ. ຂໍ້ 20 ເຫດໃດຈຶ່ງໄດ້ປະຖິ້ມພວກຂ້ານ້ອຍຢ່າງດົນນານ? ພະອົງຈະບໍ່ຈົດຈຳພວກຂ້ານ້ອຍເລີຍບໍ? ຂໍ້ທີ 21 ຂ້າແດ່ພະເຈົ້າຢາເວ, ໂປດນຳພວກຂ້ານ້ອຍດ້ວຍໃຫ້ກັບມາຫາພະອົງອີກແດ່ ແລະ ໂປດປົວແປງຖານະເກົ່ານັ້ນໃຫ້ຄືນສູ່ສະພາບເດີມແດ່ທ້ອນ. ຂໍ້ 22 ຫຼືພະອົງໄດ້ປະຖິ້ມພວກຂ້ານ້ອຍສືບໄປຊັ້ນບໍ? ຄວາມໂກດຮ້າຍຂອງພະອົງບໍ່ມີຂອບເຂດເລີຍບໍ?